ພີ່ນ້ອງເອີຍເນາະ. ມີຫຍັງເດ້? ເອົາຫຍັງເດ້ໃສ່ກະໂຕກມາເນາະ. ແມ່ຕູ້ ເອົາຫຍັງມານັ້ນ? ມະຂາມ. ມະຂາມ. ມະຂາມຫວານຄືມະຂາມສົ້ມ. ແດ່ຫວານແດ່ແລ້ວລູກເອີຍ. ເອົາແລ້ວເນາະ ກະຊຸມກະຊາງ ຕົກລົງກັນແລ້ວເນາະ. ແຕ່ວ່າເຮົາກໍຊິຖາມກ່ອນ ແຕ່ເຮົາຍັງບໍ່ທັນໄດ້ມີງົບ ພີ່ນ້ອງເອີຍເນາະ. ແຕ່ວ່າເຮົາກໍຊິແຈ້ງພີ່ແຈ້ງນ້ອງເພິ່ນກ່ອນວ່າ ກໍຖາມໃຫ້ເພິ່ນຮູ້ນຳກັນນີ້ແຫຼະເນາະ ວ່າເທົ່າໃດຊີ້ນະ. ແຕ່ວ່າມື້ນີ້ນະ ທາງເຮົາກໍມາຈ່າຍແຕ່ຄ່າໄມ້ເນາະ ຄ່າໄມ້ນະຈ່າຍໄປກ່ອນແລ້ວ 2 ລ້ານ ພີ່ນ້ອງເອີຍ. ແລະມື້ນີ້ນະມາຈ່າຍໂຕທີ່ຍັງຄ້າງຢູ່ຫັ້ນ 5 ລ້ານເນາະ. ຍັງຄ້າງຢູ່ຫັ້ນ 5 ລ້ານ ເວົ້າລວມທັງໝົດນະ 7 ລ້ານໄມ້ນະເນາະ. ແມ່ນ ນີ້ກະ ເຫັນບໍ່ ເຂົາໃຫ້ເພິ່ນ 7 ລ້ານ ເພາະວ່າອາຈານນີ້ເປັນຜູ້ຄົ້ນຄວ້າໃຫ້ຊື່ໆເນາະ ເພາະວ່າບໍ່ໄດ້ເອົາຫຍັງ. ໂດຍ. ບໍ່ມີເງິນມີຄຳຊ່ວຍ ແຕ່ວ່າອາໄສເຫື່ອແຮງຊ່ວຍ ຊ່ວຍອັນນີ້ແຫຼະ ທີມງານເຮົານີ້. ໂດຍ. ເປັນຜູ້ເບິ່ງຜູ້ແລ ຄ່າໄມ້ຄ່າຕອກນຳໃຫ້ນະ 7 ລ້ານ ພີ່ນ້ອງເອີຍ ທັງໝົດທັງມວນເນາະ. ແມ່ນ ແຕ່ມື້ນີ້ເງິນນຳບ່າວແສນນະມີຢູ່ 2 ລ້ານເນາະ ແລະໂຕທີ່ເຫຼືອຫັ້ນກະແມ່ນໃຫ້ທາງບ່າວຈິດບາດນີ້ເນາະ. ພີ່ນ້ອງເອີຍ ເພາະວ່າສົມທົບກັນເດ້ ວ່າຊິຈ່າຍແຕ່ 2 ລ້ານກ່ອນມື້ນີ້ ແລ້ວກະທາງທີ່ເຫຼືອໃຫ້ແມ່ນທາງບ່າວຈິດຈ່າຍເນາະ. ພີ່ນ້ອງເອີຍເນາະ. ມີຫຍັງເດ້? ເອົາຫຍັງເດ້ໃສ່ກະໂຕກມາເນາະ. ແມ່ຕູ້ ເອົາຫຍັງມານັ້ນ? ມະຂາມ. ມະຂາມ. ມະຂາມຫວານຄືມະຂາມສົ້ມ. ແດ່ຫວານແດ່ແລ້ວລູກເອີຍ. ຄັນຊິວ່າຫວານກໍຫວານເນາະ ຄັນຊິວ່າສົ້ມກໍສົ້ມ. ຕາບໍ່ ໃຫຍ່ແທ້ນະ. ເບິ່ງອາຈານຊິເບິ່ງ ໂອ້ ໄດ້ກິນ ຫຍັບເຂົ້າມາໃກ້ກ່ອນເດີ. ໃກ້ອາຈານເພິ່ນກ່ອນ. ໄດ້ກິນແລ້ວ. ສະບາຍດີເດີແມ່ຕູ້ເດີ. ໂດຍ ໂດຍ. ສະບາຍດີເດີ. ສະບາຍດີທາງອາຈານນຳ ພີ່ນ້ອງເອີຍເນາະ. ຕ້ອງຖາມຊື່ແລ້ວຫວານີ້? ບໍ່ ເຂົາເອົາມາໃຫ້. ເບິ່ງຢູ່ ອະລ່ອຍຢູ່ບໍ່ນີ້ເນາະ? ວ້າວ ອະລ່ອຍກໍອະລ່ອຍ. ມັນຄືມີອັນວ່າອັນນີ້ ຫຍັງວະ? ໃນມັນເກັບໄວ້ເດີ. ມັນແມງເນາະ ມັນແມງໂຕນີ້. ແມງ. ກັບໄອຢູ່ ໂອ້ຍ ໂອ້ຍ ຢູ່ກັບອາຈານຢູ່ ບໍ່ເປັນຫຍັງ. ອາຈານນັ້ນວ່ານັ້ນບໍ່? ໃຜເພິ່ນຜູ້ນັ້ນໄປໃສລະ? ເມືອແກງກອກບໍ່? ບໍ່ຕີໄກ່ ໄປຕີໄກ່ ຫຼືເອົາໄກ່ຕີໄກ່? ຄັນຕີໄກ່ແລ້ວເອົາມາພີ້ເດີ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະເດີນທາງຂຶ້ນມາຫາທາງຕູ້ຄູນເນາະ ຂຶ້ນມາຈ່າຍເງິນຄ່າໄມ້ຄ່າຕອກຫັ້ນແຫຼະ ພີ່ນ້ອງເອີຍ. ມາມື້ນີ້ກະເພິ່ນ ມາແມ່ສ້າງເອີຍ. ເອົາໄມ້ເອົາຫຍັງມາຄົບໄວ້ແລ້ວເນາະ ຍັງອີກຈຳນວນໜຶ່ງທີ່ເພິ່ນຍັງບໍ່ທັນໄດ້ແກ່ມາ. ໄມ້ນີ້ ຢູ່ໃນບ້ານນີ້ ໄມ້ຫັ້ນເດ້ ຍ່າງໄປເບິ່ງກັນ. ອັນຍັງເຫຼືອຈັກເສັ້ນກໍອາຈານ? ຍັງເຫຼືອຈັກເສັ້ນກໍຍັງບໍ່ໄດ້ແກ່ມາ? ຍັງສອງ. ຍັງສອງບໍ່? ເພາະວ່າເຮົາຈະໃສ່ຊິຍົວຫັ້ນ ໄມ້ແຕ່ຊິຍົວເນາະ. ໄມ້ແປ້ນຫັ້ນເດ້ ຢູ່ນັ້ນນະ. ໄມ້ແປ້ນແດ່ ໄມ້ເສັ້ນແດ່ ທີ່ວ່າຍັງບໍ່ໄດ້ມາ. ຍັງບໍ່ໄດ້ແກ່ມານະ. ໃນບ້ານນີ້ແຫຼະ ໄດ້ເຮືອນ. ຖືວ່າໄມ້ມາຄົບແລ້ວພີ່ນ້ອງເອີຍເນາະ. ແຊບໆ ມີແຕ່ ກິນແລ້ວກິນອີກເດ້. ໄມ້ຄົບແລ້ວ ເວົ້າເລື່ອງເຮັດເດ້ບາດນີ້ເນາະ ເວົ້າເລື່ອງເຮັດ ເວົ້າເລື່ອງຍໍ ພຸ້ນແຫຼະ ຊ່າງພຸ້ນລະ. ແຕ່ວ່າກະຄືເວົ້າແຫຼະພີ່ນ້ອງເອີຍ ກະຊິຄຸຍເລື່ອງຊ່າງ ເອີຍ ຖາມເລື່ອງຄ່າຊ່າງເລີຍເດ້ບາດນີ້ໄດ໋. ຊ່າງ ຊ່າງໃນມີເດີຊ່າງເນາະ. ຫັ້ນເດ້. ມີແມ່ ໄປໄກໄດ້ຊ່າງ. ລູກສິດອາຈານເອງນີ້ແຫຼະ. ຊິໃຫ້ເພິ່ນເຮັດ ນຳໄກເລີຍເນາະ. ອາຈານນີ້ມີແຕ່ອອກແບບ ແຕ້ມປະລັງ ວັດແທກວ່າເຮົາກ່ຽວແກ່ກັບທີ່ຫານີ້ຖືວ່າບໍ່ຍາກ ເພາະວ່າຮຽນໂຮງຮຽນຈິດຕະກຳເດ້ ອາຈານຈິດສິນເດ້ ເຮັດໃຜວັດໃຜວາແຕ່ກີ້ ວັດແຕ້ມ ຍິງລາຍຮູບ ຄິດໄລ່ໄດ້ ເຫັນບໍ່ອາຈານແຕ້ມ ຄຳວ່າເຮັດນີ້ເຮັດບໍ່ເປັນ ເຮັດບໍ່ ອັນນີ້ກະເຂົາເອງແລ້ວເຂົາຊ່ອຍ ແຕ່ວ່າອາຈານ ເວົ້າງ່າຍໆຄືອອກແບບໄດ້ ແມ່ນ ແຕ່ວ່າລົງມືເຮັດຕົວຈິງນະຍັງບໍ່ເຄີຍ ບໍ່ໄດ້ ນັກອອກແບບນະ ນັກອອກແບບ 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 ຖືວ່າເຮືອນເຈົ້ານີ້ຫຼັງນີ້ ເອົ້າ ກະເບື້ອງຈັກແຜ່ນ ກໍໄລ່ໃຫ້ໄດ້ ຄຳນວນກ່ອນນະ ເວລາເນາະ ກະໂລເທົ່ານັ້ນເທົ່ານີ້ ເວົ້າໄດ້ ແຕ່ເຮົາຄຳນວນກ່ອນນະ ໄດ້ ຝຣັ່ງນີ້ຈະມັກເຮືອນໃຫ້ໄດ້ ອອກແບບໃຫ້ໄດ້ ຄຳນວນ ຄືນີ້ແຫຼະ ອອກແບບຄຳນວນ ເນາະ ເຮົາສອງຄົນ ອາຈານວ່າຊິແຕ້ມໃຫ້ ໂດຍ ແລ້ວແຕ້ມໃຫ້ດູ ຊິເຮັດໄດ້ອາຈານວ່າ ເຮັດໃຫ້ແດ່ ເພິ່ນວ່າ ເອົາໄປອາຈານເຮັດນັ້ນແຫຼະ ເອົາກໍໄປຊິໄດ້ ໄປງາມໄປຊິເນາະ ຈັກແມັດ ຕົວນີ້ຈັກແມັດນະ ຕົວນັ້ນຈັກແມັດນະ ອອກແບບ ອາຈານເຮັດເຮັດບໍ່ເປັນ ຄັນລາຍຫັ້ນໄປເຮັດເປັນ ປັ້ນພະບໍ່ ຂວດລາຍ ຊິໄປເປັນໄດ້ ເຮັດຈິງໄດ້ ເອົາ ເປັນອັນນັ້ນ ມີແຕ່ເງິນນຳບ່າວແສນນະ ມີຢູ່ 2 ລ້ານ ພີ່ນ້ອງເອີຍເນາະ ແຕ່ທີ່ເຮົາຄຸຍກັນມື້ນັ້ນນະ ເພາະວ່າຕະກີ້ນະມີຢູ່ 4 ລ້ານ ແຕ່ເອົາໃຫ້ມື້ນັ້ນນະ 2 ລ້ານເນາະ ສ້າງຄືກັນແລ້ວນີ້ ສ້າງຄືກັນ ນີ້ໄດ້ສ້າງໃຫຍ່ ສ້າງມີແຕ່ແຕ້ມຊື່ ເຂົາບໍ່ເອົາ ຕົວນັ້ນມັນຢູ່ບໍ່ໄດ້ ຕ້ອງຜູ້ເຮັດເນາະ ນີ້ສ້າງໃຫຍ່ ແລ່ນນຳເບຍເດ້ເນາະ ແລ່ນນຳເບຍ ແນ່ນອນຢູ່ໄດ້ເຮັດ ອັນນີ້ສ້າງແຕ້ມບໍ່ໄດ້ ຜູ້ໃດມາກໍຊິຖາມເດ້ ຄ່າຊຸມຄ່າສ້າງ ໂອ້ ຮະ ເພິ່ນບໍ່ ແມ່ພໍ່ ອັນນີ້ຊິຖາມນີ້ ປົດອອກແດ່ໝວກ ໂອ້ຍ ມັນເສຍຊື່ອາຈານນະ ມັນເສຍອາຈານນະ ແລ້ວກໍເປັນຫຍັງສ້າງເນາະ ເຊື່ອບໍ່ ສ້າງນະ ກິນມະຂາມໄປຕູ້ ຂາມ ໂອ້ ປົດອອກຜ້າ ມັນຊິເຂົ້າ ອັນນັ້ນມັນຊິບໍ່ໄດ້ຍອດວິວ ນີ້ ຢ້ານແນ່ເນາະ ວ່າຢ້ານບໍ່ໄດ້ຍອດວິວດອກ ມັນລະງັບມາ ບໍ່ໃຫ້ລົງບໍ່ແຮງເນາະ ຖາມອາຈານແລ້ວກໍແລ້ວເລີຍ ໄປຖາມຂ້ອຍ ໂອ້ຍ ຄົນເຮັດຊື່ໆ ອາຈານສັ່ງເຮັດ ເຮົາກໍເຮັດແຫຼະ ແມ່ນແລ້ວ ເປັນລູກສິດ ເນາະ ອາຈານນະ ແລ້ວກໍໃຫ້ອາຈານເວົ້າໂລດແລ້ວເນາະ ຄ່າຊຸມຄ່າສ້າງ ຕົກລົງກັນໄດ້ແລ້ວເນາະ ແຕ່ວ່າເຮົາກໍຊິຖາມກ່ອນ ແຕ່ເຮົາຍັງບໍ່ທັນໄດ້ມີງົບ ພີ່ນ້ອງເອີຍເນາະ ແຕ່ວ່າເຮົາກໍຊິແຈ້ງພີ່ແຈ້ງນ້ອງເພິ່ນກ່ອນວ່າ ກໍຖາມໃຫ້ເພິ່ນຮູ້ນຳກັນນີ້ແຫຼະເນາະ ວ່າເທົ່າໃດຊີ້ນະ ແຕ່ວ່າມື້ນີ້ນະ ທາງເຮົາກໍມາຈ່າຍແຕ່ຄ່າໄມ້ເນາະ ຄ່າໄມ້ນະຈ່າຍໄປກ່ອນແລ້ວ 2 ລ້ານ ພີ່ນ້ອງເອີຍ ແລະມື້ນີ້ນະມາຈ່າຍໂຕທີ່ຍັງຄ້າງຢູ່ຫັ້ນ 5 ລ້ານເນາະ ຍັງຄ້າງຢູ່ຫັ້ນ 5 ລ້ານ ເວົ້າລວມທັງໝົດນະ 7 ລ້ານໄມ້ນະເນາະ ແມ່ນ ນີ້ກະ ເຫັນບໍ່ ເຂົາໃຫ້ເພີ່ມເພິ່ນ 7 ລ້ານ ບໍ່ໄດ້ ເພາະວ່າອາຈານນີ້ເປັນຜູ້ຄົ້ນຄວ້າໃຫ້ຊື່ໆເນາະ ເພາະວ່າບໍ່ໄດ້ເອົາຫຍັງ ໂດຍ ບໍ່ມີເງິນມີຄຳຊ່ວຍ ແຕ່ວ່າອາໄສເຫື່ອແຮງຊ່ວຍ ຊ່ວຍອັນນີ້ແຫຼະ ທີມງານເຮົານີ້ ໂດຍ ເປັນຜູ້ເບິ່ງຜູ້ແລ ຄ່າໄມ້ຄ່າຕອກນະ ແມ່ນ 7 ລ້ານ ພີ່ນ້ອງເອີຍ ທັງໝົດທັງມວນເນາະ ແຕ່ມື້ນີ້ເງິນນຳບ່າວແສນນະມີຢູ່ 2 ລ້ານເນາະ ແລະໂຕທີ່ເຫຼືອຫັ້ນກະແມ່ນໃຫ້ທາງບ່າວຈິດບາດນີ້ເນາະ ພີ່ນ້ອງເອີຍ ເພາະວ່າສົມທົບກັນເດ້ ວ່າຊິຈ່າຍແຕ່ 2 ລ້ານກ່ອນມື້ນີ້ ແລ້ວກະທາງທີ່ເຫຼືອໃຫ້ແມ່ນທາງບ່າວຈິດຈ່າຍເນາະ ລວມກັນກໍພໍດີເປັນ 5 ລ້ານຄືເກົ່າ ຈ່າຍອີກມື້ນີ້ກໍແມ່ນເບິດ ບາດນີ້ງົບນຳລູກນັ້ນເດີ ແມ່ຕູ້ ເບິດໄດ້ງົບລູກບາດນີ້ ພີ່ນ້ອງເອີຍເນາະ ຊິແລ້ວຢູ່ບໍ່ເຮືອນແມ່ຕູ້ບາດນີ້ ເບິດງົບແລ້ວ ເຮັດແລ້ວກໍບໍ່ແລ້ວກໍຈຳເປັນແຫຼະເນາະ ແມ່ຕູ້ ບໍ່ໄດ້ຫຼັງຄາກໍ ຂໍອະນຸຍາດເດີ ເບິດອີ່ຫຼີພີ່ນ້ອງເນາະ ນຳບ່າວແສນນັ້ນຍັງເຫຼືອແຕ່ 2 ລ້ານຫັ້ນນະ ເບິ່ງກ່ອນຊິເອົາໃຫ້ ນີ້ເດ້ ຍັງແຕ່ 2 ລ້ານ ແມ່ນເບິດແລ້ວນຳບ່າວແສນບັດນີ້ເນາະ ຖ້າວ່າມີຈັ່ງໃດແລ້ວກະຈັ່ງຊິແຈ້ງພີ່ແຈ້ງນ້ອງອີກ ຖ້າເຮົາມີງົບກະຈັ່ງຊິແຈ້ງເພີ່ມເຕີມອີກ ຕອນນີ້ກະແມ່ນ ໄມ້ນະມາຄົບໝົດແລ້ວ ໄມ້ນະພີ່ນ້ອງເນາະ ຍັງຂາດແຕ່ຄ່າຊ່າງ ແລ້ວກະກັບຄ່າຊ່າງ ຄ່າສັງກະສີ ຜ້າກະຕາດເນາະ ຢ່າງໃນຈຸດນີ້ເປັນຫຍັງບາດນີ້ ກະເປັນ ໝົດແລ້ວ ປະຕູນຳມັນແຫຼະ ເຮົາວ່າເຮົາເຮັດ ເຮົາກະຊິເຮັດປະຕູ ມີປະຕູມີຫຍັງຂ້າງແດ່ ປະຕູອັນນັ້ນ ອັນສັງກະສີກໍໄດ້ ປະຕູສັງກະສີກໍໄດ້ ແຕ່ວ່າເຮົາຕັ້ງໄມ້ເຊັນຂຶ້ນສອງຂ້າງ ແລ້ວກະເຮັດປະຕູໃສ່ເລີຍຊີ້ນະ ເຮັດແບບນັ້ນ ອັນນັ້ນ ແບບນັ້ນນະພີ່ນ້ອງເອີຍ ປ່ອງຢ້ຽມກໍຄືກັນ ປ່ອງຢ້ຽມກໍຄືກັນ ມັນຕ້ອງໄດ້ໃສ່ອັນໄມ້ 48 ອີກຊຸດໜຶ່ງ ໄມ້ນີ້ໄດ໋ ເພາະວ່າອັນນີ້ມັນເວົ້າເລື່ອງໄມ້ອຸປະກອນເຄື່ອງໂຄງຮ່າງ ແຕ່ວ່າຊິໄມ້ຕອນອັນນ່າ ໄມ້ 48 ໄມ້ 48 ເດ້ ກໍບໍ່ຫຼາຍດອກ ໄມ້ 48 ເພາະເຮົາໃສ່ໂຕນີ້ເດ້ ບໍ່ຄືໃສ່ແປ້ນ ເຮົາໃສ່ໄມ້ຜັກກະດາດນີ້ ຖືວ່າມັນກໍບໍ່ຫຼາຍ ປະມານ 10 ກວ່າໂຕນີ້ແຫຼະ ປ່ອງຢ້ຽມນີ້ເອົາຂ້າງລະປ່ອງ ເອົາໄມ້ 18 ນີ້ເອົາຄືກັນ ແລ້ວກໍເຮົາກໍຈັ່ງຕັດສັງກະສີເຮັດປ່ອງຢ້ຽມເອົາຊີ້ນະ ມັນຕ້ອງມີປ່ອງຢ້ຽມນຳໜ້ອຍໜຶ່ງຫັ້ນນະພີ່ນ້ອງເອີຍເນາະ ຈັກໜ້ອຍວ່າຊິວ່າ ອ້າວ ເຮັດເຮືອນຈັ່ງໃດບໍ່ມີປ່ອງຢ້ຽມໃຫ້ແມ່ຕູ້ລາວ ຍັງຮ້ອນ ຮ້ອນນະ ໄຂ່ອອກ ໄຂ່ແນ່ ພໍຍາມມາເອົາ ພໍໄດ້ສ່ອງເບິ່ງໂຈນເນາະຕຸ ພີ່ນ້ອງເອີຍ ເອົາເນາະ ມີແຕ່ໂຕນີ້ກະເປັນເງິນຊິຈ່າຍຄ່າໄມ້ພີ່ນ້ອງເນາະ ທີ່ວ່າຍັງເຫຼືອຢູ່ນຳບ່າວແສນນະ 2 ລ້ານ ນີ້ກະເປັນເງິນຂອງທາງແມ່ຍາຍຕາພີ່ນ້ອງເນາະ ທີ່ວ່າເພິ່ນຝາກເງິນມາໃຫ້ທາງບ່າວແສນເປັນສະພານບຸນໃຫ້ ຊື້ໄມ້ ຊື້ເຄື່ອງໄມ້ເຄື່ອງຕອກ ແລ້ວກໍບ່າວຈິດເພິ່ນຊິສົມທົບໃສ່ນຳເນາະ. ແມ່ນເບິດແລ້ວບາດນີ້ ບ່າວຈິດເດີບາດນີ້. ໂທ້ ເງິນກໍຍັງບໍ່ໃໝ່ຊ່ຳໄດ໋ ເງິນນີ້ກໍເນາະ. ມາແຕ່ທະນາຄານ ກວດເນາະ. ອັນອາຈານ ໂດຍ 2 ລ້ານເນາະ ນັບເບິ່ງອີກກ່ອນກໍໄດ້ເດີ. ເພື່ອຄວາມໝັ້ນໃຈ. ເອົາເນາະ ບາງເທື່ອມັນຂາດມັນຫຍັງກໍມີໄດ໋ ພີ່ນ້ອງເອີຍ. ແວ່ປ້ຳມັນດຸຊ່ຳເນາະ. ໂອ້ຍເນາະ. ເນາະ. ໃຫ້ເພິ່ນນັບເບິ່ງກ່ອນ. ໜຶ່ງ ສອງ ສາມ ສີ່ ໂອ້ ດັງກວກເວາະ. ເຈັດ ແປດ ເກົ້າ 10 ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 2 ລ້ານ. ຄົບເນາະ. ຄົບພີ່ນ້ອງເອີຍ. ອັນນີ້ອາຈານເປັນຄືສະພານບຸນເນາະ ທີ່ວ່າ ໂດຍ ອາຈານຢູ່ນີ້ກະເປັນຜູ້ຄົ້ນຄວ້າໄມ້ຕອກຄອກຕາໃຫ້ນີ້ແຫຼະ ຊ່ວຍທາງທີມງານເພິ່ນເນາະ. ໂດຍ. ກະຊ່ວຍເອົາເຫື່ອແຮງໄດ້ແຫຼະ ແລ້ວກະຫາລູກສິດລູກຫາປາດເນາະ. ນີ້ກະນາຍຊ່າງນີ້ ອາຈານກະເປັນສະພານຫາຄົ້ນຄວ້າຢູ່ນີ້ເນາະ. ຂອບຄຸນນາຍຊ່າງເນາະ. ກຳແມ່ເອີຍ ເອົາໄປ ມາໃຫ້ລະເມືອເດີນີ້. ມັນກໍວ່າຫຍັງເງິນນັ້ນ. ໂອ້ຍເນາະ ແຮງດີເດ້ເນາະ. ໄປທາງໃດເດ້ມື້ແລງນີ້ເນາະ. ໄປຈ່າຍຄ່າເຄື່ອງມືໃຫ້. ຈ່າຍຄ່າເຄື່ອງມື. ເປັນລູກນ້ອງໄດ້ຕິບັດນີ້ ປ່ຽນກໍເປັນ ເປັນນາຍເດ້ບັດນີ້ນະ. ເອົາເປັນລູກນ້ອງແລ້ວບັດນີ້. ລູກນ້ອງເພິ່ນເລີຍບັດເນາະ. ຂໍລູກມືບັດ. ໂອ້ ວ້າວ ເອົາ ພີ່ນ້ອງເອີຍ ກະເປັນເງິນຂອງທາງແມ່ຍາຍຕາເດີ ແມ່ຕູ້ເດີ ທີ່ວ່າລູກເຄີຍມາແຈ້ງແຕ່ກ່ອນນັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ນຳມາໃສ່ນຳແມ່ນເບິດແລ້ວບາດນີ້ ແຕ່ຖ້າມີງົບໃດໆ ກໍຈັ່ງຊິມາແຈ້ງມາເພີ່ມເຕີມອີກເນາະ ແລ້ວກໍຊິຖາມຄ່າຊ່າງເພິ່ນໄວ້ເລີຍ ຖ້າວ່າເຮັດແລ້ວເບິດເລີຍຊີ້ນະ ລາຄາຊ່າງມັນເທົ່າໃດ? ຊ່າງມັນຕອບບໍ່ໄດ້ດອກ ເພາະວ່າຈຸນີ້ແຫຼະ ຈຸນີ້ແຫຼະ ເຮົາກໍເປັນຜູ້ຊິໄລ່ໃຫ້ ບໍ່ແມ່ນຊິເວົ້າ ຄືກັນກັບໄມ້ເນາະ ລາຄາເທົ່ານັ້ນເທົ່ານັ້ນ. ແຮງແຈ້ງບໍ່? ແມ່ນ. ແຮງແຈ້ງກໍໄດ້ເນາະ. ມັນຕ້ອງໄດ້ໄລ່ເດ້ ເຮົາໄລ່ມາຕາມັນ ອັນທົ່ວເອັກກະເລມັນເທົ່າໃດເທົ່າໃດນະ ມູນຄ່າມັນເທົ່າໃດ ມັນຈັ່ງຮູ້ວ່າລາຄາມັນຕົກຢູ່ເທົ່ານັ້ນເນາະ. ຍົກຕົວຢ່າງຄືເຮົາວ່າໂລຫັ້ນແຫຼະ ຊື້ຊີ້ນນັ້ນແຫຼະ ມັນຈັກໂລ ເຮົາຍັງບໍ່ຮູ້ນະ ຕ້ອງຕິດເປັນໂລ ຄືວ່າໂລ 10,000 ມັນຕົກ 3 ໂລກໍ 30,000 ຫັ້ນນະ ແລ້ວກໍ ບັດນີ້ເຮົາຊີ້ນ 30,000 ບາງເທື່ອມັນບໍ່ຮອດ ໄລ່ເປັນເມັດ. ໄລ່ເປັນເມັດ ໄລ່ເປັນເມັດ ເຮົາໄລ່ເປັນອັນນັ້ນ ຊ່າງເຂົາເຮັດ ຄືວ່າຕັດຫຼັງຄາ ຕັດອັນຫຍັງ ຄືຊ່ຳນີ້ ເຮືອນແນວໜຶ່ງກັບແນວໜຶ່ງອີກ ເຮືອນຊ່ຳນີ້ ທຳມະດາສາມັນນີ້ ເຂົາກໍໄລ່ລົງຕ່ຳນະ ຄວາມໝາຍນະ. ເຮົາແບບປະມານ ກະຊິເບິ່ງ ປະມານບໍ່ ເບິ່ງກ່ອນພີ່ນ້ອງເນາະ ເຂົາວ່າ ປະມານ ຄັນວ່າເວົ້າແພງເດີ ຄັນວ່າເວົ້າ ໃຫ້ເພິ່ນ ສົມມຸດວ່າເພິ່ນເວົ້າລາຄາ ໂອ້ 5 ລ້ານ ຄ່າຊ່າງຄ່າມືເນາະ. ເຈົ້າໄປເວົ້າ ເວົ້າກ່ອນນະ. ເພິ່ນບໍ່ກ້າເວົ້າ. ອ້າວ ບາງເທື່ອມັນເວົ້າຖືກກວ່ານີ້ເດ້ຊະ. ແໝ ເນາະ. ມັນມາແຕ່ວ່າ 5 ລ້ານ. ໂອ້ຍ ໄປ ເອົາກໍຕໍ່ ເດີ ຄົນຈ້າງນະ ຫ້າມເວົ້າກ່ອນເດັດຂາດ ຕ້ອງໃຫ້ເພິ່ນເວົ້າກ່ອນແຫຼະ. ເຮົາ ຄຳວ່າເພິ່ນ ໂອ້ ລາຄາໂຕນີ້ນະແພງເນາະ ເຮົາຈັ່ງຕໍ່ລອງເພິ່ນລົງບາດນີ້ ໃຫ້ຄ່າ ລາຄາທີ່ເໝາະສົມກັນ ເຮົາກໍຈັ່ງ ໄລ່ຕາມ ຈັ່ງລົມກັນອີກ. ຄົບຊຸດ ຄົບຊຸດເວົ້າແລ້ວ. ສົມມຸດວ່ານ້ຳມັນປາດອັນນີ້ນະ ຕັດເສົານີ້ ຕັດຈຽນນີ້ ຈຽນ ບໍ່ວ່າແຕ່ເສົາ ບໍ່ວ່າແຕ່ຫຍັງເລີຍ ບາກຫຍັງ ຊິວ ທຸກຢ່າງ ກໍຕົກຢູ່ 10 ປາຍກວ່າລິດແຫຼະ ນ້ຳມັນ ລິດໜຶ່ງກໍ 30 ປາຍນີ້ເດ້ ຢູ່ພີ້ນະ ນ້ຳມັນເຮັດຊ່າງນີ້ນະ. ຄືເຮັດອັນນີ້ກໍພວກນີ້ປາດໃສ່ຈັກສະຕິງແອດແອດ ຄືບໍ່ມີໄຟຟ້າເນາະ. ມີ ຫາກເຈົ້າຢູ່ປ່າ ມັນກໍຕ້ອງໄດ້ຊອຍຢູ່ປ່າເລີຍ ເຂົາບໍ່ໄດ້ແກ່ມາ ຄູ່ມື້ນັ້ນກໍແນວນັ້ນ. ແລ້ວບັດນີ້ ຄືອາຈານສົ່ງຄລິບໄປໃຫ້ເບິ່ງຫັ້ນແຫຼະ ກໍຊອຍຫັ້ນ ແລ້ວກໍນ້ຳມັນກໍປະໂຕເກືອບໝົດ 3 ລ້ານ 3 ລ້ານ 3 ລ້ານປາຍ ເກືອບ 4 ພຸ້ນແຫຼະ ກິນຢາກໃຫ້ເຂົາ. ກໍບໍ່ແມ່ນງ່າຍຈັ່ງຊີ້ນະ ສຸດແລ້ວແຕ່ອາຈານພຸ້ນແຫຼະ ເພາະວ່າເຮົາໄລ່ໃຫ້. ເອົາແລ້ວຈັ່ງແຈ້ງບອກທາງໂທລະສັບກໍໄດ້ເນາະ. ມີແຕ່ ດຽວຄຳນວນເບິ່ງກ່ອນ ອັນໄລ່ ມາແລ້ວ ຄຸມລາຄາເທົ່າໃດ ເຮົາກໍຈັ່ງຊິຕໍ່ລອງກັນ. ສົມມຸດວ່າອາຈານໄລ່ໃຫ້ເນາະ ແລ້ວອາຈານກໍຊິຖາມລູກສິດລູກຫາອີກ ຄືເຮັດນະເນາະ ເຮົາກໍເກງໃຈລູກສິດ ເຫັນວ່າເຮົາຢາກເຮັດ ອັນເປັນລູກສິດລູກຫາກໍໃສ່ ຢາກເຮັດສ່ຳໃດກໍມັນໜັກໂພດ ຈັ່ງນັ້ນກໍ ໂອ້ຍ ໂພດດອກ ອາຈານ. ເຮົາກໍຮູ້ ກໍໃຫ້ເຂົາໄດ້ແດ່ ເໝາະສົມແດ່ ຢາກກິນຫຼາຍກໍ ເຮົາກໍຮູ້ລາຄາທາງນີ້ກ່ອນເນາະ ຄຳວ່າ ລາຄາເປັນຈັ່ງໃດ ຖ້າວ່າເມຍເຂົາໄລ່ ຖ້າວ່າໂອເຄ ເຮົາກໍຈັ່ງໂອເຄ ຄັນວ່າໂອເຄ ເຮົາກໍຕໍ່ລອງກັນເນາະ ບໍ່ໄດ້ກໍໄປແຕ່ນຳ ກັນອີກ ເພິ່ນພໍເຮັດ ເຮົາພໍຈ້າງແຫຼະ. ແລ້ວກໍສົມດຸນກັນ ລະຫວ່າງທາງນັ້ນທາງນີ້. ຍາກດອກ ອາຈານເພິ່ນກໍມັກຊ່ອຍຄົນຢູ່. ກໍພໍນີ້ແຫຼະ ເຮົາກໍເປັນຜູ້ທີ່ສະພານຕໍ່ ໂດຍ ຈາກສະພານບຸນມາແຕ່ພຸ້ນ ກໍສະພານບຸນຕົວນີ້ຕໍ່ ເຮົາໄດ້ຄົ້ນຄວ້າໃຫ້ເຈົ້າ ຄືຊີ້ແຫຼະ ສົມມຸດວ່າເຈົ້າ ໃຜຊິຢູ່ ເອົາໄປນີ້ ເອົາໄປນຳນີ້ເລາະ ເຮັດໄມ້ເຮັດຕອກນີ້ ເອົາ ຄົ້ນຄວ້າກໍພໍແຮງເນາະ. ອັນນີ້ເຮົາຢູ່ໃນນີ້ ແມ່ນ ເຮົາເປັນຜູ້ແລ່ນໃຫ້. ໂດຍ ໂດຍ. ນັ້ນ ເຮົາກໍແຈ້ງໆນຳໂທລະສັບກໍໄດ້ເນາະ ເຮົາກໍຊິມາອັບເດດໃຫ້ພີ່ນ້ອງເຮົາຮູ້ນຳກັນ. ເຫັນບໍ່ ຍາມດຳໄຮ່ດຳນາ ອາຈານສັ່ງ ເອີຍ ມາຊ່ອຍອາຈານເດີ ກໍຮູ້ຢູ່ເຂົາມາຊ່ອຍ ແຕ່ວ່າເຮົາກໍເອົາເງິນໃຫ້ເລັກໆນ້ອຍໆ ພໍໄດ້ຮອດເຮືອນຮອດຊານ. ຊ່ອຍກໍຊ່ອຍເນາະ ອັນນີ້ເຮົາກໍນ້ຳໃຈເຮົາເນາະ. ແຕ່ວ່າເຫັນໃຊ້ບໍ່ໄດ້ກໍໃຊ້ເອົາ ໃຊ້ເອົາໂຍ ເງິນກີບໜຶ່ງກໍບໍ່ໄດ້ໃຫ້ກໍໂຍ ຈົນນັ້ນໂຍ ຄືວ່າແລ້ວ ຕົ້ມເປັດແລ້ວ ບໍ່ວ່າງເດີອາຈານ. ໄປຄິດໄປເອົາອັນບັກກ້ຽງກັບນັ້ນມາໃຫ້ແດ່ ບັກກ້ຽງ ບໍ່ໄດ້ດອກ ເອົາມາເບິດສອງຖົງເລີຍເດີ. ແຕ່ວ່າຊິແຈ້ງທີຫຼັງເນາະ ເລື່ອງການລະຄົມລາຄາ. ແຈ້ງທີຫຼັງກໍໄດ້. ເພິ່ນກໍຢູ່ນີ້ແຫຼະ ສ້າງນີ້ແຫຼະ ເພິ່ນກໍໄດ້ ແຕ່ຊິເວົ້າເໝາະສົມ. ອັນການເຮັດຈັກຄົນອາຈານ? ສາມສີ່ຄົນພຸ້ນແຫຼະ ທີມງານເຂົາ ຂອງເຂົາເຄີຍເຮັດນຳກັນເນາະ. ພຸ້ນແຫຼະ ຄັນວ່າເຮົາ ສາມສີ່ຄົນພຸ້ນແຫຼະ ຕົກລົງລະຄຸ້ມລາຄາ ແລ້ວເຮົາມີງົບແລ້ວ ເຮົາກໍຈັ່ງຊິ ແມ່ນ ໂອ້ລົມກັນໃໝ່ເນາະ ວ່າມື້ໃດຫັ້ນນະ. ຊິແຈ້ງລາຄາໃຫ້ ໄລ່ ຊິໃສ່ຄອມໄລ່ເບິ່ງ ແລ້ວກໍມາດຕາມັນເທົ່າໃດເທົ່າໃດ ແລ້ວກໍຊິຖາມລູກສິດອີກ ແນວໃດພໍເຮັດບໍ່ ນ້ອງນຸ່ງຊິພໍເຮັດບໍ່ ຄັນວ່າມັນເທົ່າໃດ ໄດ້ເລັກນ້ອຍ ເອົາ ຕັ້ງຊ່ອຍອາຈານແດ່ ຕັ້ງຊ່ອຍຕູ້ແດ່ ແລ້ວກໍໂອເຄ ແລ້ວກໍຊິບອກເຈົ້ານະ. ໂດຍ ໂດຍ ໃຊ່ນະ ຕົວໜຶ່ງພ້ອມນະ ເຫັນບໍ່ ຢູ່ຂ້າງນັ້ນໄດ້ບໍ່ຈິດ ຢູ່ຂ້າງເບິ່ງນັ້ນໄດ້ ຢູ່ພື້ນຫັ້ນ ຢູ່ພື້ນນັ້ນ ຊື້ບັກກ້ຽງມາຕ້ອນ ມາຕ້ອນປະຕູ. ເປັນຫຼ່ຽມຢູ່ບໍ່ອາຈານ? ຮະ? ເອົາ ບໍ່ ມີແຕ່ ແຕ່ລອກກາບ ປອກອອກ ລອກກາບອອກ ເປັນກ້ຽງງາມໆ. ຢູ່ພື້ນໝ່ອງເຮົານັ່ງຫັ້ນແຫຼະບໍ່ຈິດ ແລ້ວຊິຕັ້ງ ຢູ່ເບື້ອງນັ້ນ ຢູ່ເບື້ອງນັ້ນ. ເອົາຫີນມາໃສ່ແລ້ວຕັ້ງເອົາ. ພີ່ນ້ອງເອີຍ ປະມານນັ້ນແຫຼະຊະເນາະ ມື້ນີ້ກໍໄດ້ ແຕ່ວ່າມາວຽກອາຈານກໍແລ່ນວຽກສອງຫຼາຍເດ້ ເຮັດໂຮງຮຽນ ໂຮງຮຽນແດ່ເນາະ ອັນນີ້ແດ່. ຄືບໜ້າບໍ່ທາງໂຮງຮຽນ? ໂອ້ຍ ມື້ນີ້ກັບຊິມັງເປັນເທົ່າໃດເດ້ ໂຕນສອງໂຕນແຫຼະ ສາມສີ່ໂຕນແຫຼະ ດິນບລັອກອີກ. ເອົາວຽກໄປເອົາໄດ້ ເງິນອາຈານຫາ ບໍ່ ມັນຢູ່ພື້ນອັນ ພື້ນເບາະເຮົານັ່ງຫັ້ນນະ ຜູ້ປ້ຳ ຢູ່ຂ້າງນັ້ນ ຜູ້ລະ 10 ຜູ້ລະ 20. ອາຈານມີລູກສິດລູກ ນີ້ໃຫ້ອາຈານນີ້ ຕົວນີ້ໃຫ້ອາຈານໄດ້ນີ້ນະ. ຮະ? ຊື້ມາຕ້ອນ ນີ້ບໍ່? ນີ້ບໍ່? ໂດຍ ໃຫ້ອາຈານນະ. ໃຫ້ຜູ້ດຽວອາຈານ. ຮະ? ໃຫ້ຜູ້ດຽວອາຈານນີ້. ແມ່ນ. ອັນນີ້ມາຕ້ອນອາຈານ. ສາທຸ. ເພາະເນາະ ບໍ່ຮູ້ວ່າລູກສິດເພິ່ນຊິມານຳ ກໍຕ້ອນແຕ່ອາຈານແລ້ວ. ຫຼາຍໜ່ວຍຢູ່ເດ້ອາຈານ. ມັນຫຼາຍໜ່ວຍຢູ່ເດ້. ຫຼາຍໜ່ວຍຢູ່. ຂອງບໍ່ຈິດບໍ່ນີ້? ຂອງບໍ່ແສນ. ຂອງບໍ່ແສນເບິດເລີຍ. ອັນນີ້ຂອງບໍ່ແສນ ຊື້ມານີ້ ຕ້ອນປະຕູ ຕູ້ເດີ ກ້ຽງ. ສາທຸ. ໂດຍ ໂດຍ. ກ້າວໜ້າລຸງເຮືອງເຈືອງໜ້າເດີ. ໂດຍ. ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນສົດ ປາກົດໃນເມືອງຄົນ ຢ່າໄດ້ຈົນເງິນໃຊ້ ແຜ່ສະໄບລືສອຍ ຢ່າໄດ້ທຸກຢ່າໄຫ້ ເງິນໃສ່ອັ່ງກະເປົາ ທຸກຂັບເສົ້າເອົາອັ່ງອຸກປັນຍາ ມີໂລກາໃນກາຍ ຂໍໃຫ້ຊ່ວງຫາຍສະບາຍເນື້ອ ຫາຍເຄາະຫາຍເຂັນ ຫາຍພະຍາດໂລກາ ແຕ່ນີ້ຕໍ່ໄປ ຂໍໃຫ້ຍິ່ງໃຫຍ່ມະຫາສານ ລ່ຳລວຍມະຫາເສດຖີເດີ ເງິນໄຫຼນອງທອງໄຫຼມາ ມຸມະມຸມັງ ໂດຍ ໂດຍ ມາໂຊກມາໄຊ ໝົດສູ່ຜູ້ສູ່ຄົນ ໝົດທີມງານເຮົາ. ໂດຍ ໂດຍ ສາທຸເນາະ. ຄັກແທ້ນີ້ເນາະ. ຊິໄດ້ມາຮຽນນຳອາຈານແລ້ວບັດນີ້ເນາະ. ໂອ້ຍເນາະ. ເພາະວ່າຄຳອວຍພອນມັນຄັກອີ່ຫຼີເນາະ. ໂອ້ ໂທ້ ໄປລ້ວນໆ ທຳມະດາເດ້. ແລດຊ່ອງແລ້ວ ນັ່ງໄປນັ່ງມາແລດຊ່ອງແລ້ວບັດນີ້ພີ່ນ້ອງເອີຍເນາະ. ບໍ່ ກີ້ນີ້ນະ ມັນບໍ່ທັນແລດເດ້ ຄືເປັນຄຶ້ມໆເນາະ. ເປັນຄຶ້ມໆ ແບບຄືຝົນຊິຕົກນີ້ແຫຼະພີ່ນ້ອງເອີຍ. ອັນນີ້ ໂອ້ ເຕັມຮ້ອຍ ເນາະ. ເອົາ ສ່ຳນີ້ແຫຼະອາຈານ. ໂດຍ ໂດຍ. ເວົ້າຫຼາຍອາຈານ ເພາະວ່າວັນສິນວັນພະເຂົາມາຖວາຍເຮັດໝາກໄມ້ເກົ້າຢ່າງເດ້. ອັນນີ້ອາ າຈານ ເພິ່ນສົນໃຈ ອາຈານຊິຖວາຍ ບໍ່ເຈີມດວງແດ່ບໍ່ອາຈານ? ໂດຍ ໂດຍ ເປີດສຳນັກເຈີມດວງເດ້. ແມ່ນ ເຈີມຢູ່ສະຫວັນ ຢູ່ນີ້ກໍມີ. ມີບໍ່? ໂອ້ຍ ມາແຕ່ລະເທື່ອກໍຍັງບໍ່ໄດ້ໄປເຮືອນອາຈານ. ວານນີ້ເດືອນ 3 ອອກໃໝ່ 3 ຄ່ຳ ໂອ້ໂຕ ເຕັມທີ່ເຂົາເຮັດນັ້ນ. ບໍ່ ໃຫຍ່ອາຈານຊື່ ສອງມື້ ແຕ່ມື້ 2 ຄ່ຳ ຈົນຮອດ 2 ຄ່ຳເຄິ່ງ ຈົນຮອດ 4 ຄ່ຳເຄິ່ງ. ກິນປາແດ່ ແລ້ວກະງົວເຜົາ. ພວກພຸ້ນບໍ່ເວົ້າ ພວກທະຫານເດ້ມາກິນນຳອາຈານ ເຕັມລູກສິດລູກຫາແຫຼະ. ເບຍອາຈານກະຊື້ໄວ້ໃຫ້ເຂົາ ຊື້ໃຫ້ລູກສິດລູກຫາແຫຼະ. ໂດຍ ອາຈານຊື້ໃຫ້ ອາຈານບໍ່ໄດ້ກິນ ກິນບໍ່ໄດ້ ແຕ່ເຂົາກິນ ເຮັດໃຫ້ລູກສິດລູກຫາກິນເນາະ. ແນວນັ້ນແຫຼະ ອາຈານກະດີແລ້ວ ຊິແລ້ວ ຄົນໄວ້ໃສ່ຄົນເປັນເຂົາວ່າເນາະ ແຕ່ວ່າຜູ້ນີ້ໃສ່ບໍ່ຢາກເປັນ. ເອົາເງິນໃຫ້ໄປຊື້ອັນເບຍ ເງິນເຫຼືອ ອາຈານເງິນເຫຼືອ ບໍ່ເປັນໃສ່. ເງິນເຫຼືອ ເງິນເຫຼືອສົ່ງຄືນໄດ້ແລ້ວ. ເວົ້າໃຫ້ຄືນ ໄດ້ ປາກກ່ອນ ບໍ່ມີໃຜປາກ ປາກກ່ອນ. ໃສ່ບໍ່ເປັນ. ບາດນີ້ລາວຊິໃຊ້ເປັນແລ້ວບາດນີ້ນະ ບາດນີ້ລາວຊິໃຊ້ເປັນບາດນີ້ນະ. ຄືຊິໃຊ້ເປັນ. ໄປອາຈານ ໂອ້ ກໍເອົາໄວ້ໃນຖົງ ໃສ່ບໍ່ເປັນ. ເພາະວ່າເພິ່ນໃຫ້ໃບແສນ ຕ້ອງໃຫ້ເບິດແສນແລ້ວເນາະ. ໂອ້ຍ ໃຫ້ 500,000. ໂອ້ ກໍຮູ້ໄປຊິເດ້. ໄປຊື້ຍັງເຫຼືອ 100,000 ອາຈານ ເພາະວ່າ ໂອ້ຍ ໃຊ້ເງິນບໍ່ເປັນ. ເອີ ແມ່ຕູ້ ເຮັດຫຍັງມື້ນີ້? ບໍ່ໄດ້ຫຍັງບໍ່? ຢູ່ເຮືອນເນາະ. ໄດ້ຫຍັງໄດ້ກິນມື້ນີ້? ເຄື່ອງກິນໃນມື້ເວັນນີ້ກະ ຂ້ອຍກໍມາຍື່ນໃຫ້ເພິ່ນເນາະ. ໜາວໃຫ້ໄປຕູ້ ໄດ້ຫຍັງກິນ? ບໍ່ໄດ້ໜາວບໍ່? ຊີ້ນໝູ. ເພິ່ນເຮັດຊີ້ນໝູເອົາມາໃຫ້. ມື້ນັ້ນກະໄປກິນນຳອາຈານເດ້ ມື້ 3 ຄ່ຳ ເອົາຂອງອຽນມາໃຫ້. ໜອງອາຈານເອງນີ້ບໍ່? ຮະ? ປາໃນໜອງອາຈານເອງນີ້ບໍ່? ປາຊື້. ຮຽກວ່າໄດ້ໜອງນຳເບົາ. ໜອງພຸ້ນຢູ່ສະຫວັນ. ເກັ່ງຄືຫຍັງປາ ຢູ່ສະຫວັນພຸ້ນນະ. ປາຕົວໃດກໍບໍ່ຍັງຢູ່ຕິ. ປາອາຈານຢູ່ສະຫວັນ. ປາເຂົ້າມາໃຫ້ອາຈານ ອາຈານກະເຜື່ອນ້ອງນີ້ແຫຼະ ເຜື່ອຍາຍນີ້ ລາວກໍມາກິນນຳຂ້ອຍຕະຫຼອດ. ແຕ່ກີ້ກໍຢູ່ນຳຂ້ອຍ ຍາຍນີ້ ແຕ່ວ່າລາວເປັນຫຍັງມາລະກໍແລ່ນ ລົດກໍຍ່າງຫົວຢູ່ ກັບແມ່ ໜ້າເປົາ ອາຈານນ້ອງແຫຼະ. ໂດຍ ໂດຍ ມີແຕ່ວ່າມື້ນີ້ເຮົາມາຈ່າຍຄ່າໄມ້ພີ່ນ້ອງເອີຍເນາະ. ຫຼັງຈາກນີ້ໄປກະມີແຕ່ຄັນເຮົາມີງົບມີຫຍັງເພີ່ມເຕີມ ແລ້ວກະເຮົາຈັ່ງຊິມາແຈ້ງພີ່ແຈ້ງນ້ອງອີກເນາະ. ຖ້າວ່າເຮົາໄດ້ງົບເພີ່ມອີກແລ້ວຊີ້ນະ ມື້ຍໍເຮົາກໍຈັ່ງຫາເນາະ ວ່າຊິເຮັດມື້ໃດ ຍໍມື້ໃດຊີ້ນະເນາະ. ເຮົາມີງົບກ່ອນ ມີງົບຄ່າສ້າງກ່ອນນະ ມີງົບຄ່າສ້າງແລ້ວກໍເຮົາຈັ່ງຊິ ແລ້ວກໍຢາກຖາມຊ່າງໃຫ້ລະອຽດກ່ອນ. ເພິ່ນແຈ້ງລາຄາມາແລ້ວ ເຮົາກໍຈັ່ງຊິແຈ້ງ FC ຕໍ່ ວ່າມູນຄ່າມັນເທົ່ານັ້ນ ເທົ່ານີ້ ເທົ່ານີ້ເນາະ. ຖ້າວ່າໄດ້ຈາກ FC ແລ້ວ ເຮົາກໍຈະຕົກລົງກັບຊ່າງເລີຍ. ເປັນຈັ່ງຊັ້ນ. ອາດຈະວ່າເຮົາມີງົບແລ້ວສ່ຳນີ້ ລາຄາສ່ຳນີ້ ໂອເຄ ຕົກລົງກັນແລ້ວກໍຖືວ່າຫາມື້ຍົກມື້ຍໍບັດນີ້ເນາະ. ແມ່ນໆໆ. ວ່າມີຫຍັງແດ່ກໍເຮົາຈັ່ງຕຽມພີ່ນ້ອງເອີຍ. ມື້ອື່ນນີ້ກໍຊິເມືອເດ້ອາຈານນະ ເມືອສະຫວັນ. ຊິເມືອສະຫວັນບໍ່? ມາພັກຢູ່ພີ້ບໍ່? ເອົາເຮືອນຢູ່ພີ້ເດ້. ເຮືອນຢູ່ພີ້ກໍເຮືອນຢູ່ພີ້ກໍເຮືອນ ເນາະ ເຮືອນຢູ່ສະຫວັນກໍມີ ຢູ່ພີ້ກໍມີເນາະ. ປະຕູໂຂງກໍໄດ້ເຮືອນອາຈານ. ໄປຫຼິ້ນບໍ່? ແລ້ວມັນຄ່ຳ. ແມ່ນ ໂອ້ຍ ຄ່ຳຢູ່ນີ້ລະນີ້. ຮະ? ອາຈານກໍບໍ່ພໍເມືອ. ຫຼິ້ນຢູ່ນີ້ແຫຼະບໍ່? ຫຼິ້ນແຫຼະ ມຸກແນມຂອບຄ່ຳ. ຢ້ານວ່າ ໂອ້ຍ ຢາກໄປເຮືອນອາຈານມາກໍຫຼາຍເທື່ອແລ້ວບໍ່ ຢາກໄປ. ຊິໄດ້ໄປດອກ. ແມ່ນຕູ້ເດ້ ເປັນຈັ່ງໃດຊຸມື້ຊຸວັນນີ້? ບໍ່ໄດ້ຄິດຫຍັງຫຼາຍແລ້ວວ່າ? ແມ່ນ ເຊົາຄິດແລ້ວລະວ່າ? ເຊົາແລ້ວ. ເຊົາແລ້ວ. ເຊົາຄິດແລ້ວດຽວ. ບໍ່ໄດ້ມີຄວາມກັງວົນຫຍັງແລ້ວວ່າຕອນນີ້? ບໍ່. ບໍ່ ຄືບໍ່ຄ່ອຍແທ້. ມີບ່ອນຈັ້ງບ່ອນລຶ້ງບ່ອນເຄີຍໃຄແດ່ບັດນີ້. ໂອ້ຍ ຖ້າວ່າບໍ່ໄດ້ອາຈານເພິ່ນນີ້ໂຢ ພວງຫາຊື້ໄມ້ກໍແມ່ນງ່າຍ. ອໍ ຈ້ອຍ. ແຕ່ຜູ້ໃດຊິມາສົ່ງ ໄມ້ກໍມັນບໍ່ໄດ້ໃນສ່ຳນີ້ນະ ເວົ້າຄວາມຈິງແລ້ວນະ. ຈັກຊິໄປພວງຫາຊ່າງຈັ່ງໃດກໍບໍ່ພໍແຮງອີກ. ມັນບໍ່ໄດ້ເດ້ ຄືອາຈານເວົ້າທີ່ຜ່ານມາຫັ້ນແຫຼະ ຢ່າເວົ້າອັນນັ້ນນະ ຖ້າເຮົາຄົນບໍ່ນັ້ນນະ ໄປຈ້າງມັນກໍເວົ້າໄປໜ້ອຍໜຶ່ງອີກເນາະ. ແມ່ນ ເຮົາຊື້ຢູ່ໂຮງເຮືອນມັນກໍລາຄາອີກໜຶ່ງ. ບໍ່ທໍ່ພື້ນຖານ ພື້ນຖານ ເຮົາຕ້ອງລົງພື້ນຖານ. ເພິ່ນນັ່ງໂອ້ນັ່ງລົມກັນຖ້າກ່ອນ. ສາທຸ. ໂດຍ. ລົມໄດ໋ມື້ນີ້. ລົມໜາວຄືຈັ່ງຝົນຊິຕົກນີ້ແຫຼະເນາະ. ຄືຈັ່ງຝົນຊິຕົກນີ້ແຫຼະພີ່ນ້ອງເນາະ ມື້ນີ້ກໍໄດ້ ເປັນສີຄຶ້ມໆ ລົມໜາວ ອາກາດໜາວມາບາດດຽວເນາະ. ຜົມ ດິນກໍຖົມແລ້ວ ເພິ່ນຖົມແນວໃດກ່ອນນີ້ນະແມ່ຕູ້? ເພິ່ນເອົາລົດມາຍູ້ເອົາບໍ່? ເພິ່ນເອົາລົດເກາະຫັ້ນເດ້ ລົດເກາະ ລົດເກາະມາໃສ່ຊີ້. ເອົາເລີຍ ລົດເກາະເອົາກໍໄດ້ບາດ ລົດຈົກ ອັນໂຕອັນຈົກນະ ກວາດ ກວາດເຂົາ ລົດຈົກທີ່ວ່າຈົກດິນຫັ້ນເນາະ. ແມ່ນ ກວາດ ເພິ່ນກວາດມາໃສ່ເນາະ. ແລ້ວກໍມັນເປັນຈັ່ງຊີ້ແດ່ ມັນກໍເຕີໃນນີ້ແຫຼະ ເຕີໃນນີ້ ເຕີ ເຕີ ນີ້ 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 ກວາດນີ້ ມັນກໍກວາດໃນນີ້ ແລ້ວກໍ ມັນກໍກົດ ມັນຊິບິດຢູ່ບໍ່ອາຈານ? ມັນຊິບິດຢູ່ບໍ່ເວລາເຮົາປຸກ? ບິດ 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 ກໍບໍ່ໄດ້ໃຫຍ່ນະ ເຮືອນກໍບໍ່ໄດ້ໃຫຍ່ປານໃດນະ. 4 ແມັດ 5 ແມັດບໍ່? 4 ເຄິ່ງກັບ 5 ມັນກໍພໍດີກັບດີຕົວນີ້ແຫຼະນີ້. ມັນກໍໂຕຊິຕໍ່ອອກໄປກໍຕ້ອງໄດ້ຖົມໃໝ່ອີກເນາະ. ຖົມ ຄະແນນມັນສະບາຍວ່າຢູ່ໃນ ເອົາໂຕເຮືອນກ່ອນເນາະ. ແມ່ນ ເອົາໂຕນີ້ກ່ອນ ຖົມອີກ. ໂດຍ ໂດຍ ຊິເອົາຫີນນະ ຊິຂົນເອົາຫີນມາໃສ່ ຊິເອົາຫີນ. ໂດຍ ໄດ້ກັບໄດ້ບໍ່ໄດ້. ໂດຍ ໂດຍ ຂອບໃຈຫຼາຍໆ ໂດຍ ພຸ້ນແຫຼະ ດຽວມື້ ຖ້າຮອດມື້ເຮັດແລ້ວກໍຈັ່ງ ເຮົາມີງົບມີຫຍັງແລ້ວກໍເຮົາຈັ່ງມາລົມກັນ. ແມ່ນ ເລີຍຂຶ້ນມາເລື້ອຍຢູ່ດອກພີ່ນ້ອງເອີຍເນາະ. ພີ່ນ້ອງຈັ່ງຕິດຕາມເບິ່ງນຳກັນ. ໂອ້ ແດດໄດ້ພີ່ນ້ອງ ນັ່ງໄປນັ່ງມາກໍແດດບາດນີ້ເນາະ. ໂຮມບໍ່? ທີ່ນີ້ຄືຈັ່ງ ບໍ່ ອຸ່ນ ອຸ່ນບໍ່? ພໍດີອຸ່ນບໍ່ຊ່ຳນີ້? ພໍດີອຸ່ນ ພິງແດດເນາະ ປະຕູ ພໍດີອຸ່ນ. ເກັບໂຮມກັນກ່ອນ. ມື້ນີ້ຈັກອົງສາວະ? ໂອ້ ມື້ນີ້ ຍາວເນາະ ຕັ້ງໄວ້ເນາະ. ຕັ້ງໄວ້ ໄປໃສ ມີແຕ່ວ່າຈັ່ງຊັ້ນແຫຼະ ໄປໃສຊິຈົບຄລິບເລີຍກໍໄດ້ ບໍ່ເປັນຫຍັງດອກເນາະ. ເພາະວ່າເຮົາຄຸຍກັນດົນແລ້ວ ກໍຖືວ່າເຂົ້າໃຈແລ້ວພີ່ນ້ອງເອີຍ ປະມານນີ້ແຫຼະເນາະ. ກະຈຸດປະສົງທີ່ເຮົາມາມື້ນີ້ກະມາຈ່າຍເງິນຄ່າໄມ້ຫັ້ນ ເພາະວ່າໄມ້ກະເພິ່ນມາເອົາມາຮຽບຮ້ອຍແລ້ວຫັ້ນນະ. ພຸ້ນແຫຼະ ຖ້າມີງົບມີຫຍັງແລ້ວກໍຈັ່ງຊິມາແຈ້ງເພີ່ມເຕີມອີກວ່າແນວໃດຊີ້ນະ. ຄືຕອນນີ້ກໍແມ່ນເບິດແລ້ວນຳບ່າວແສນນະພີ່ນ້ອງເອີຍເນາະ. ຖ້າຟັງທາງບ່າວຈິດເພິ່ນວ່າຈະເປັນຈັ່ງໃດ. ໂດຍ ໄປໃສເດີແມ່ຕູ້ເດີ. ໂດຍ ດີໃຈນຳແມ່ຕູ້ຫຼາຍໆ ມື້ນີ້ກໍໄດ້ເນາະ ທີ່ວ່າຊິໄດ້ເຮືອນໄດ້ຊານເປັນຂອງເຮົາເອງແລ້ວເນາະ ບໍ່ໄດ້ຢູ່ໄດ້ເຊົາ ສະດວກສະບາຍກວ່າເກົ່າ. ເຮັດນ້ອຍໆ ບັດນີ້ກໍ ງາມເລີຍ ເຮືອນ ບໍ່ໃຫຍ່ ແມ່ນ ພໍດີງາມເນາະ. ແມ່ນ ໂດຍ ເອົາເນາະ ໂດຍ ສະບາຍດີເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງເອີຍເນາະ ໄມ້ກະທີ່ວ່າເພິ່ນເອົາມາເນາະ ຖືວ່າຫຼາຍເສັ້ນເຕີບພີ່ນ້ອງເອີຍ ຍັງ ນີ້ເນາະ ໄມ້ ຕົວມີແຕ່ເສັ້ນງາມພີ່ນ້ອງເອີຍ ປະມານນີ້ແຫຼະເນາະ ເປັນໄມ້ເປັນຕອກໄມ້ເສັ້ນພີ່ນ້ອງເອີຍ. ເພາະວ່າເພິ່ນຍັງຊິເອົາມາອີກຢູ່ ເພາະວ່າມັນຍັງອີກຢູ່ໃນເຮືອນເພິ່ນເນາະ. ໂອ້ຍ ມຶນຕີນແທ້ ນີ້ພີ່ນ້ອງເອີຍ ມັນເປັນກອງກັນຢູ່ເນາະ ເອົາມາກອງໄວ້ພີ່ນ້ອງເອີຍ. ຕົວນີ້ເສົາ ຕົວນີ້ເນາະ ເສົານີ້ກໍເພິ່ນຊິປອກອອກຢູ່ພີ່ນ້ອງເອີຍເນາະ ເພິ່ນຊິປອກນີ້ອອກ. ຫາຕ້ອງຕິດຕາມເບິ່ງເດີພີ່ນ້ອງເດີເນາະ ວ່າຊິເປັນຈັ່ງໃດ ມື້ໃດຊິໄດ້ຍົກໄດ້ຍໍກະພີ່ນ້ອງເອີຍ. ອັນນີ້ກະຄືງົບຕົວນີ້ທາງຫົວແສນກະແມ່ນບໍ່ມີແລ້ວພີ່ນ້ອງເອີຍ ເບິດແລ້ວເນາະ. ມີແຕ່ວ່າຖ້າວ່າທ່ານໃດທີ່ຢາກຊ່ອຍສົມທົບເຂົ້າມາ ຊື້ເຄື່ອງເຮືອນເຄື່ອງຊານນຳ ໃຫ້ແມ່ຕູ້ເພິ່ນກໍຍິນດີເດີພີ່ນ້ອງເດີເນາະ ຜູ້ລະເລັກຜູ້ລະນ້ອຍໄປ ພໍໄດ້ເຮືອນລາວຍົກຍໍແລ້ວເນາະ ພໍໄດ້ຢູ່ໄດ້ເຊົາພີ່ນ້ອງເອີຍ. ນີ້ ອັນນີ້ກໍຈະເປັນດິນ ດິນທີ່ວ່າຖົມຫັ້ນນີ້ພີ່ນ້ອງເອີຍເນາະ ເພິ່ນກວດມາຖົມໃຫ້ເນາະ ປະມານນີ້ພີ່ນ້ອງເອີຍ. ໝ່ອງເຮືອນລາວນີ້ເນາະ ກວດມາຖົມໃຫ້ ປະມານນີ້ເດີພີ່ນ້ອງເດີ. ເນາະ ເອົາ ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ຍາຕາເພິ່ນຫຼາຍໆ ພີ່ນ້ອງເອີຍ. ໂອ້ ອັນນັ້ນທາງແມ່ຕູ້ລາວກໍມຸງຮຽບຮ້ອຍແລ້ວເນາະ ເຮືອນລາວກໍໄດ້ ເພິ່ນມຸງຮຽບຮ້ອຍແລ້ວພີ່ນ້ອງເອີຍ. ເອົາ ຕິດຕາມເບິ່ງໃນຄລິບຕໍ່ໄປເດີພີ່ນ້ອງເດີ. ຈັ່ງໃດກໍຂໍໂທດຂໍອະໄພເນາະ. ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ປາສະຈາກໂລກໄພໄຂ້ເຈັບທັງປວງເນາະ ໃຫ້ຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ທຸກກາຍສຸກໃຈ. ສຳລັບມື້ນີ້ລຳລາໄປກ່ອນ ສະບາຍດີ ສະບາຍດີເດີ.